ສະບາຍດີພໍ່ແມ່ພີ່ນ້ອງ, ຫຼັງຈາກບໍ່ເຫັນມິດຝົນເນາະພີ່ນ້ອງ ກະເລີຍພາກັນມາຕັດຫຍ້າພີ່ນ້ອງເອີຍ. ຕັດຫຍ້າຢູ່ສວນທີສອງພີ່ນ້ອງ, ສວນນ້ຳຕົກຄືເກົ່າເນາະ, ສວນນ້ຳຕົກຄືເກົ່າເໝືອນເດີມພີ່ນ້ອງເອີຍ. ຫຼັງຈາກຖ່າຍໃຫ້ພີ່ນ້ອງເບິ່ງສວນທີໜຶ່ງທີ່ບໍ່ເຫັນມິດຝົນພີ່ນ້ອງ, ນັ່ງຟັງໄປຟັງມາພີ່ນ້ອງເອີຍ. ກະເລີຍວ່າ ບໍ່ລົງມິດບໍ່ຕົກແຫຼະ ພາກັນມາຕັດຫຍ້າບັດທີນີ້ພີ່ນ້ອງເອີຍ. ແຕ່ວ່າຊິຢ່າແຫຼະ ຝົນລົງມິດອີກແລ້ວພີ່ນ້ອງ. ຕັດໄດ້ໄປເຄິ່ງແປງແລ້ວ ຫຼືວ່າເຄິ່ງສວນແລ້ວເນາະ. ຕັດຫຍ້າພີ່ນ້ອງເອີຍ, ມາຕັດຫຍ້າສວນທີສອງພີ່ນ້ອງ. ຊິຢ່າແລ້ວບາດນີ້ ເຄິ່ງແປງແລ້ວ ຝົນກະເລີ່ມລົງມິດແລ້ວພີ່ນ້ອງ, ຝົນກະເລີ່ມລົງມິດແລ້ວ. ສວນທີສອງເດີພີ່ນ້ອງເດີ, ສວນນ້ຳຕົກ ສວນໝ່ອງຢູ່ເປັນຫຼັກໆຄືເກົ່າ, ແຕ່ວ່າສວນທີສອງເນາະ. ເບິ່ງ ຊິໃຫ້ໄປເບິ່ງ ຊິພາພີ່ນ້ອງໄປເບິ່ງ ໄປເບິ່ງໄປຕັດຫຍ້າກ່ອນ. ຫຍ້າກະເຕັມຄາຣາເບວພີ່ນ້ອງເອີຍ, ຍາວສຸດຍອດເລີຍນີ້. ເຫັນບໍ່? ແຕ່ສວນນີ້ບໍ່ຢາກງາມປານໃດພີ່ນ້ອງເອີຍ, ຕົ້ນບໍ່ສະເໝີປານໃດ. ແປງທີສອງນີ້ບໍ່ງາມປານໃດເນາະ, ບໍ່ງາມປານໃດ ສວນທີສອງ. ຢ່າແຫຼະພີ່ນ້ອງ, ຊິກັບຫ້ອງກັບເຮືອນກັບບ່ອນຢູ່ແລ້ວກ່ອນ, ກັບບ່ອນພັກແຫຼະ. ອັນນີ້ຄືສວນທີສອງພີ່ນ້ອງເອີຍ, ມາຕັດຫຍ້າ. ຝົນ ບໍ່ເຫັນມິດຝົນພີ່ນ້ອງ, ຫຼັງຈາກຝົນຢຸດເນາະ ຫຼືວ່າຝົນບໍ່ລົງມິດແລ້ວ ກະເລີຍມາຕັດຫຍ້າ. ບັດນີ້ໄດ້ເຄິ່ງແປງແລ້ວພີ່ນ້ອງ, ໄດ້ໄປແລ້ວເຄິ່ງແປງເນາະ. ທາງນີ້ຍັງບໍ່ແລ້ວ, ເຄິ່ງແປງ ເຄິ່ງແປງ ເຄິ່ງສວນພີ່ນ້ອງເອີຍ. ມື້ອື່ນຖ້າຝົນບໍ່ລົງມິດຄືຊິຍາວຕໍ່ ຄືຊິແລ້ວ. ມື້ອື່ນຄືຊິແລ້ວພີ່ນ້ອງເອີຍ. ຕົ້ນບໍ່ສະເໝີ ບໍ່ງາມປານໃດພີ່ນ້ອງ, ແປງທີສອງບໍ່ງາມປານໃດເນາະ, ແຕ່ຍອດກະມາຄືກັນພີ່ນ້ອງ, ເພາະວ່າຂາຍເບິດເນາະ, ຂາຍເບິດພ້ອມກັນ. ອັນນີ້ກະສວນໝ່ອງຢູ່ເດີພີ່ນ້ອງເດີ, ສວນໝ່ອງຢູ່ ສວນໝ່ອງຢູ່ເປັນຫຼັກໆ ເພາະວ່າເຖົ້າແກ່ນີ້ເພິ່ນມີຢູ່ສອງສວນໃຫ້ດູແລ ຫຼືວ່າໃຫ້ເຮັດເນາະພີ່ນ້ອງເນາະ, ມີສອງສວນພີ່ນ້ອງ. ສວນທີ່ນ້ຳຕົກ ສວນທີສອງພີ່ນ້ອງ. ອັນນີ້ຄືສວນທີສອງ. ຕົ້ນທຸລຽນກະງາມຢູ່ພີ່ນ້ອງ, ແຕ່ວ່າມັນບໍ່ສະເໝີກັນເນາະ, ຕົ້ນນ້ອຍຕົ້ນໃຫຍ່ ບໍ່ຄືສວນໝ່ອງຢູ່ພີ່ນ້ອງ, ໝ່ອງຂະໜຳຢູ່ເນາະ. ຖ້າສວນໝ່ອງຂະໜຳຢູ່ນະ ສະເໝີເລີຍພີ່ນ້ອງເອີຍ. ຕົ້ນນະ ຕົ້ນນ້ອຍນັບກະຄູ່ພີ່ນ້ອງ ປະມານຫ້າຫົກຕົ້ນ, ຕົ້ນນ້ອຍ. ອັນນີ້ຕົ້ນນ້ອຍຫຼາຍພີ່ນ້ອງ, ຕົ້ນໃຫຍ່ ຕົ້ນນ້ອຍຕົ້ນໃຫຍ່ສັບກັນເນາະ. ນີ້ແຫຼະພີ່ນ້ອງເອີຍ, ທຳງານສວນທຸລຽນກະຊິຢູ່ປະມານນີ້. ຖ້າຕັດລູກຂາຍເບິດ ຕັດໝາກຂາຍເບິດ ກະຊິຢູ່ປະມານນີ້ແຫຼະພີ່ນ້ອງ. ຖ້າຝົນຕົກກະບໍ່ໄດ້ເປີດນ້ຳ, ຖ້າຫຍ້າຍາວກະຕັດຫຍ້າພີ່ນ້ອງເອີຍ. ແຕ່ສວນນີ້ກະ ສວນນີ້ ເດີໃຫ້ພີ່ນ້ອງເບິ່ງກ່ອນ ລອບໆກ່ອນເດີ. ຕົ້ນກະຊິຢູ່ປະມານນີ້ເດີພີ່ນ້ອງເດີ. ເພິ່ນກະມີຫ້ອງມີຂະໜຳໃຫ້ຢູ່ຄືກັນໃນນີ້ກະໄດ້, ແຕ່ວ່າແມ່ນ້ອງບັງອອນເລືອກຢູ່ຫ້ອງແປງນອກເນາະພີ່ນ້ອງ, ຢູ່ສວນນອກ. ແຕ່ແປງນີ້ບໍ່ໄດ້ມາຢູ່ເນາະ, ກະຄືແບບເວລາມາເປີດນ້ຳ ຫຼືຕັດຫຍ້າກະມາພັກມາເຊົາໄດ້ພີ່ນ້ອງ. ສວນນີ້ເພິ່ນກະມີຫ້ອງມີຂະໜຳໃຫ້ຢູ່ພີ່ນ້ອງເອີຍ. ນີ້ແຫຼະນີ້ ແຖວນີ້ ເຄິ່ງນີ້ແລ້ວແລ້ວພີ່ນ້ອງ, ເຄິ່ງນີ້ແລ້ວແລ້ວເນາະນີ້. ຕົ້ນນ້ອຍຕົ້ນໃຫຍ່ມັນບໍ່ສະເໝີພີ່ນ້ອງ, ບໍ່ງາມປານໃດແປງນີ້ ບໍ່ງາມປານໃດພີ່ນ້ອງເອີຍ. ເຫັນບໍ່? ໃຫ້ເບິ່ງໄປລອບໆສວນ. ບໍ່ຄືສວນນອກພີ່ນ້ອງ, ສວນຢູ່ນອກ ຫຼືວ່າສວນໝ່ອງພັກນະ ງາມຕົ້ນນະ, ເພາະວ່າສວນນັ້ນນະງາມ ຕົ້ນສະເໝີເລີຍພີ່ນ້ອງເອີຍ. ອັນນີ້ກະພໍສ່ຳນີ້ພີ່ນ້ອງເອີຍ, ສ່ຳນີ້ກະຊ່າງເນາະພີ່ນ້ອງ, ເຮົາດູແລໄປເລື້ອຍໆ ແລ້ວມັນກະງາມເອງ. ຖ້າຝຸ່ນເພິ່ນເຖິງ ປຸຍເພິ່ນເຖິງ ຢາເພິ່ນເຖິງ ບໍ່ຕ້ອງຫ່ວງດອກພີ່ນ້ອງເອີຍ. ທຳງານສວນທຸລຽນກະໄດ້ ຄືຈັດເຕັມຄາຣາເບວໄປໂລດ, ຖ້າເຖິງທຸກຢ່າງ ບໍ່ຕ້ອງຫ່ວງພີ່ນ້ອງເອີຍ. ໃຫ້ເບິ່ງສ່ຳນີ້ກ່ອນເດີພີ່ນ້ອງເດີ.